ສະບາຍດີທ່ານຜູ້ຊົມ, ພົບກັບບ່າວວຽງຄອນຈິນຕິໂກ້ ໃນສຳພາດຜູ້ຊົມໃຊ້ຜະລິດຕະພັນຈິນຕິໂກ້ ທີ່ເພິ່ນກິນແລ້ວດີ ກິນແລ້ວເຫັນຜົນເນາະ, ກໍໄປທັກທາຍສະບາຍດີກັບເພິ່ນເລີຍ. ເຈົ້າສະບາຍດີເອື້ອຍ. ສະບາຍດີ. ຂໍໂທດ ເອື້ອຍຊື່ຫຍັງເນາະ? ຊື່ສົມພອນ. ເອື້ອຍສົມພອນ ນາມສະກຸນຫຍັງເອື້ອຍ? ນາມສະກຸນພຸດທະວົງ. ພຸດທະວົງເນາະ. ປັດຈຸບັນນີ້ອາຍຸຈັກປີລະ? ອາຍຸ 46 ປີ. 46 ປີ ທ່ານຜູ້ຊົມ. ຢູ່ບ້ານໃດເອື້ອຍ? ໜອງແຕງເໜືອ. ໜອງແຕງເໜືອ ເມືອງສີໂຄດເນາະ. ກໍຢາກຖາມເອື້ອຍວ່າເປັນຫຍັງຈຶ່ງໄດ້ມາຮູ້ຈັກຜະລິດຕະພັນຈິນຕິໂກ້ເຮົາເຈົ້າ? ອັນນີ້ກໍແບບເຫັນຜົວກິນເນາະ ແລ້ວກໍແບບວ່າເພິ່ນວ່າດີອີ່ຫຍັງຫັ້ນແຫຼະ ມື້ນີ້ລະກໍເລີຍລອງເບິ່ງເນາະ. ເຈົ້າ. ລອງກິນເບິ່ງ ກໍເລີຍວ່າກິນແລ້ວກໍແບບທຳອິດກໍເຈັບອັນນີ້ເນາະ. ເຈົ້າ. ເຈັບອັນນີ້ຫຼາຍ ແລ້ວກໍ ເຈັບເສັ້ນເນາະ. ເຈັບເສັ້ນ ແລ້ວກໍເຈັບແບບວ່າປວດກະເພາະອີ່ຫຍັງນີ້ແຫຼະ. ໂອ້ ອັນເຈັບເສັ້ນນີ້ຖືວ່າເຈັບແຮງເລີຍບໍ່ເອື້ອຍ? ເຈົ້າ. ຈົນມື່ນຫູມື່ນຕາບໍ່ຂຶ້ນພຸ້ນແຫຼະ. ບາດນີ້ລະຜົວກໍເລີຍວ່າລອງກິນເບິ່ງດູວ່າຊີ້ນະ. ເຈົ້າ. ກໍເລີຍມາກິນເມັດໜຶ່ງເນາະ. ເຈົ້າ. ລອງກິນເມັດໜຶ່ງແລ້ວ ອັນນີ້ມັນຕື່ນຂຶ້ນມາຮູ້ສຶກວ່າອັນນີ້ເບົາເນາະ. ເຈົ້າ. ອັນນີ້ເບົາ ແລ້ວແບບວ່າກໍນອນຫຼັບດີອີ່ຫຍັງແລ້ວ ອັນນີ້ກໍບໍ່ເຈັບວ່າຊີ້ຊະເນາະ. ເຈົ້າ ເຈົ້າ. ແລ້ວກໍແບບທ່ຽວຖ່າຍຫັ້ນແຫຼະ ແມ່ນສາມສີ່ເທື່ອພຸ້ນແຫຼະມື້ໜຶ່ງ. ໂອ້ ທ່ຽວຖ່າຍ. ທ່ຽວຖ່າຍປັບໆໆໆ ບາດນີ້ລະກໍຄິດຢ້ານເນາະ. ເຈົ້າ ທຳອິດນະ ເຈົ້າ ກໍຄິດຢ້ານເນາະ ຄິດຢ້ານແລ້ວບາດນີ້ລະ ໂອ້ຍ ລອງກິນເບິ່ງອີກຊີ້ນະ. ເຈົ້າ. ຮູ້ສຶກວ່າຜົວຕົວເອງກໍກິນວ່າປວດແຂ້ງປວດຂາເນາະ. ແລ້ວເພິ່ນເຫັນຜົນເນາະ ເຮົາກໍເລີຍວ່າລອງກິນອີກ ລອງກິນເບິ່ງ ບາດນີ້ກິນອີກເມັດທີສອງເນາະ. ເຈົ້າ. ກໍຮູ້ສຶກວ່າແບບວ່າ ເວົ້າອະນຸຍາດເນາະ ແບບ ເຈົ້າ. ເຮົາເວົ້າອີ່ຫຍັງນຳຜົວນີ້ກໍແບບ ໂອ້ ຮູ້ສຶກວ່າປາກຫັ້ນເໝັນອີ່ຫຍັງເນາະ ໄປຖ່າຍເບົາຖ່າຍຫຍັງນີ້. ນອກຈາກທີ່ວ່າເປັນເສັ້ນນີ້ແລ້ວ ແມ່ນກະເພາະລຳໄສ້ບໍ່ເອື້ອຍ? ເຈົ້າ. ກະເພາະຖືວ່າເປັນຮ້ອນເປັນຫຍັງເລີຍບໍ່? ອອກຮ້ອນອອກອີ່ຫຍັງເລີຍ ແບບປວດແຂ້ງປວດຂາ ເວົ້າອະນຸຍາດ ແບບພື້ນຕີນນີ້ກໍປວດເນາະ. ເຈົ້າ. ແລ້ວບາດນີ້ລະ ກໍລອງມາກິນອີກເມັດທີສາມບາດນີ້ນະ. ກິນເມັດທ່ຽວຖ່າຍວັບໆໆຢູ່ ບາດນີ້ກໍກິນ ກໍຢ່າມັນກິນລອງເບິ່ງຫັ້ນນະ. ຮູ້ສຶກວ່າເວລາເຮົາໄປຖ່າຍເບົານີ້ ມັນຈະແບບຄືມີນ້ຳມັນອີ່ຫຍັງອອກນີ້ແຫຼະ ປະມານນີ້ແຫຼະ ເປັນມັນເຍິ້ມໆຫັ້ນນະ ແລ້ວກະອັນຮູ້ສຶກວ່າບົດຕົນໂຕນີ້ເບົາ ແລ້ວກະແບບຖ່າຍສະດວກດີ. ແລ້ວກະນອນຫຼັບດີ ບໍ່ເຈັບຄືແຕ່ເກົ່າເນາະ ແລ້ວກະແບບວ່າບໍ່ເຈັບທ້ອງນ້ອຍອີ່ຫຍັງແຫຼະ ແຕ່ກີ້ຫັ້ນເຈັບທ້ອງນ້ອຍ ຈ່ອງໃສ່ແອວອີ່ຫຍັງປະມານນີ້ ປວດທີ່ແຂ້ງເນາະ. ເຈົ້າ. ແລ້ວມາລຽນມື້ນຳລາວ ແລ້ວກໍຄືວ່າໄຄຫຼາຍນະ ແບບມີຄວາມຮູ້ສຶກວ່າອັນນີ້ນີ້ເບົາຫຼາຍ ແບບ ເບົາ ເຈົ້າ ເບົາໄປເລີຍ. ຄວາມໝາຍວ່າທຳອິດນີ້ຄືວ່າແບບມີແນວມາຂັດ ຕີນໄລ່ຂັດ ແລ້ວເຮົາແບບເຮົາມາກິນຕົວນີ້ຄືມີແນວມາຍົກອອກ. ໂອ້ ມັນລະແບບສະບາຍວ່າຊີ້ຊະ. ແບບກະເພາະລຳໄສ້ນີ້ຖືວ່າແຕ່ກ່ອນມັນກິນ ເຈົ້າ ເຜັດກິນດອງຫຍັງກໍບໍ່ຢາກໄດ້ແມ່ນບໍ່? ບໍ່ໄດ້ ກິນຫຍັງກໍບໍ່ໄດ້ແລ້ວ ດຽວນີ້ຫັ້ນກໍນ້ຳຕຳບັກຫຸ່ງ. ໂອ້ ຕອນນີ້ຄືວ່າກິນໄດ້ປົກກະຕິ ຕຳບັກຫຸ່ງ ເຈົ້າ ເຜັດກໍກິນໄດ້ເນາະ. ເຈົ້າ. ເປັນແຮງນີ້ ເອື້ອຍຈົນວ່າເວົ້າອະນຸຍາດຈົນລົມ ເວລາລົມຈົນມີກິ່ນປາກກິ່ນຫຍັງແມ່ນບໍ່? ເຈົ້າ ເຈົ້າ. ແລ້ວກໍແບບໄປບໍ່ໄດ້ນະ ຄັນມັນຂຶ້ນມາພໍແລ້ວ ມັນໄດ້ນອນໝູບຢູ່. ໂອ້ ຖືວ່າຄັນມັນຂຶ້ນມາແຮງແລ້ວມັນໄດ້ນອນ ເຈົ້າ ໄດ້ນອນຢູ່ບ້ານແມ່ນບໍ່? ເຈົ້າ ເຈົ້າ. ຖືວ່າໄປບໍ່ໄດ້ເລີຍເນາະ. ໄປບໍ່ໄດ້ ແບບວ່າໃສ່ແບບຄືມັນຈຸກເຂົ້າ ຄົດເຂົ້າ ແບບຄືໃສ່ເຮົາຄົດນີ້ນະ. ປະມານນີ້ແຫຼະ ແບບວ່າມາກິນຕົວນີ້ລະ ຖືວ່າໂອເຄ ໂອເຄ ເປັນເມັດທີສີ່ ເມັດທີຫ້າ ຖືວ່າປົກກະຕິ ປົກກະຕິ. ເຈົ້າ ແລ້ວກໍແບບບໍ່ປວດບໍ່ຫຍັງເລີຍ ຈົນເທົ່າດຽວນີ້. ເທົ່າດຽວນີ້ຖືວ່າໄປວຽກໄປງານປົກກະຕິແລ້ວແມ່ນບໍ່ນີ້? ເຈົ້າ. ຖືວ່າກິນໝົດຈັກກັບຂອງເອື້ອຍນີ້? ອັນນັ້ນ ປະມານສອງກັບເນາະ. ເຈົ້າ ສອງກັບ ເຈົ້າ ສອງກັບ ທ່ານຜູ້ຊົມກໍຖືວ່າເພິ່ນເຫັນຜົນເນາະ. ເຈົ້າ. ຈາກທີ່ເປັນອັນນ່າ ເພິ່ນພະຍາດເພິ່ນໜັກອັນນີ້ເນາະ ໜັກເສັ້ນບ່ານີ້ ໜັກຄືມີແນວມາຍົກ ມາເຕັງໆ ເພິ່ນເວົ້າຫັ້ນລະ ເພິ່ນກິນໄປແລ້ວກໍເຫັນຜົນ ແລ້ວກໍອັນທີສອງມາກັບມຶນແຂ້ງມຶນຂາ ເພິ່ນວ່າເພິ່ນໜັກແຂ້ງໜັກຂາ ຖືວ່າດຽວນີ້ກິນໄປແລ້ວກໍຄືປົກກະຕິແລ້ວ. ປົກກະຕິ. ແລ້ວກໍໜັກໆ ແລ້ວແມ່ນກະເພາະລຳໄສ້ເພິ່ນເນາະ ເພິ່ນວ່າເພິ່ນກິນຈົນວ່າ ເວົ້າອະນຸຍາດ ເອື້ອມອອກມາຈົນມີກິ່ນເໝັນພຸ້ນລະ. ຫຼັງຈາກກິນໄປໄດ້ປະມານສາມສີ່ເມັດ ກໍມັນກໍຫຼັບຖ່າຍຫຍັງມາ ຕອນນີ້ເພິ່ນກໍໄດ້ປົກກະຕິເນາະ ຕຳບັກຫຸ່ງກິນເຜັດກິນຫຍັງໄດ້ປົກກະຕິເນາະ. ແລ້ວສຸດທ້າຍນີ້ກໍຢາກຝາກໃຫ້ເອື້ອຍ ຝາກເຖິງທ່ານຜູ້ຊົມທາງບ້ານແດ່ ທີ່ເປັນພະຍາດຄືເອື້ອຍເນາະ ໜຶ່ງມາກໍກະເພາະ ສອງມາກໍແມ່ນເຈັບເສັ້ນເຈັບເອັນຕາມແຂ້ງຕາມຂາ ໃຫ້ມາຊົມໃຊ້ຜະລິດຕະພັນຈິນຕິໂກ້ເຈົ້າ. ແນວໃດກໍຢ່າເນາະ ທ່ານຜູ້ຊົມ ອັນນ່າ ຄັນຖ້າຜູ້ໃດເປັນພະຍາດຄືຂ້ອຍເນາະ ເຈົ້າ. ຂໍໃຫ້ມານຳໃຊ້ຈິນຕິໂກ້ເນາະ ຖືວ່າມັນດີສຸດຂະໜາດ ເພາະວ່າແຕ່ກີ້ຂ້ອຍກໍບໍ່ຮູ້ວ່າຊິກິນຢາຫຍັງເນາະ. ເຈົ້າ. ແຕ່ວ່າມາເຫັນຜົວກິນກໍລອງກິນລອງເບິ່ງຫັ້ນນະ ແລ້ວກໍ ເຈົ້າ ຮູ້ສຶກວ່າດີຂຶ້ນເນາະ. ເອົາ ຂໍຂອບໃຈ. ເຈົ້າ ຖືວ່າທາງຈິນຕິໂກ້ບໍ່ໄດ້ມາຊື້ຈ້າງເອື້ອຍເນາະ ອັນນີ້ ເຈົ້າ ກິນແລ້ວເຫັນຜົນແທ້ເນາະ. ເຈົ້າ ເຈົ້າ. ເຈົ້າ ເອົາ ສຸດທ້າຍນີ້ກໍຂໍຂອບໃຈເອື້ອຍເນາະ ໃຫ້ເອື້ອຍສຸຂະພາບແຂງແຮງ ເຈົ້າ ເປັນໂຮມໄຊໃຫ້ລູກໃຫ້ເຕົ້າ ໃຫ້ຄອບໃຫ້ຄົວເນາະ ເຈົ້າເອື້ອຍ. ເຈົ້າ ເຈົ້າ ເຈົ້າ. ເຈົ້າ ສະບາຍດີທ່ານຜູ້ຊົມ.